ເອົາເດີງພຸ້ນແຫຼະ. ອັນໃຫ້ສີເລີຍບໍ່? ໂອ້ ຫຼັງຈາກທີ່ເຮັດອັນນີ້ແລ້ວ ນ້ອງເພິ່ນກໍຊິສີເລີຍທຸກຄົນເອີຍ. ນີ້ເມັດເຂົ້າ ເກືອບທຸກຕອນແລງ ຕອນແລງລາວມາຈະລົງຮອດແບບນີ້ເລີຍ. ກຳລັງຊິເປັນໝາກໄດ້ນີ້. ນີ້ແມ່ນເຂົາເຈົ້າໄດ້ຕາກ ມັນໜ້າຈະແມ່ນເຂົາເຈົ້າຕາກແຕ່ຕອນເຊົ້າເດ້ນີ້. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເດີ. ຕອນນີ້ບ່າວເຄມາຢູ່ທີ່ໝູ່ບ້ານອີກໝູ່ບ້ານໜຶ່ງນະ ເດີນທາງມາແຕ່ໝູ່ບ້ານບ່າວເຄກະ 4 ກິໂລແມັດທຸກຄົນເອີຍ. ມາຮອດນີ້ກະໄດ້ພໍ້ບ່າວສາລີເພິ່ນກຳລັງຊິມຸ່ງໜ້າໄປສູ່ໝູ່ບ້ານອີກໝູ່ບ້ານໜຶ່ງນະ. ຫ່າງຈາກໝູ່ບ້ານນີ້ກະປະມານ 2 ກິໂລນີ້ແຫຼະທຸກຄົນເອີຍ. ຕອນນີ້ກຳລັງຂຶ້ນມໍເຕີໄຊແລ້ວທຸກຄົນນະ ກຳລັງມຸ່ງໜ້າເຂົ້າສູ່ໝູ່ບ້ານຄົນອີກໝູ່ບ້ານໜຶ່ງທຸກຄົນເອີຍ. ທຸກຄົນເອີຍ ຕອນນີ້ກຳລັງມຸ່ງໜ້າເຂົ້າສູ່ໝູ່ບ້ານແກງຂະເມະນະທຸກຄົນເອີຍເນາະ. ໃນຊ່ວງລະດູນີ້ເຮົາຈະໄປມາອາດຈະສະບາຍແດ່ໜ້ອຍໜຶ່ງທຸກຄົນ. ຖ້າວ່າຊ່ວງລະດູຝົນ ໂອ້ ເສັ້ນທາງໂຄດຍາກເລີຍ ຂະໜາດຍ່າງກໍຍັງບໍ່ລອດນະ. ແຕ່ວ່າຊ່ວງນີ້ມັນກໍພໍໄປໄດ້ຢູ່. ເຮົາຕ້ອງໄດ້ໄປຕາມສາຍໄຟແບບນີ້ແຫຼະ. ນີ້ມັນໜ້າຈະເຂົ້າໝູ່ບ້ານເຂົາເຈົ້າແລ້ວທຸກຄົນເອີຍ ເຂົ້າໝູ່ບ້ານຄົນແລ້ວຕອນນີ້. ຄືວ່າຫັ້ນລະນະທຸກຄົນເອີຍ ຫ່າງກັນກະ 2 ກິໂລແມັດ ຫຼືວ່າ 2 ຫຼັກນີ້ແຫຼະ. ແຕ່ວ່າເຮົາຂີ່ລົດກໍໜ້າຈະ 2 ນາທີ ຫຼືວ່າ 3 ນາທີຮອດ. ເອົາ ກຳລັງເລີຍຕອນນີ້ ບັນຍາກາດຕອນແລງເລີຍຕອນນີ້ທຸກຄົນເອີຍ 16 ໂມງນີ້ແຫຼະ 16 ໂມງກັບ 10 ນາທີປະມານນັ້ນ. ເຂົາເຈົ້າຊິໄປໃສ? ເດີງພຸ້ນແຫຼະ. ນີ້ແມ່ນເຄື່ອງຂອງເຂົາເຈົ້າ. ເອົາ ທຸກຄົນເອີຍ ນີ້ມາເຮົານີ້ໄດ້ພໍ້ນ້ອງເພິ່ນກຳລັງອັນນີ້ ກຳລັງຕາກເຂົ້າ. ເຈີອັນໃຫ້ສີເລີຍບໍ່? ໂອ້ ຫຼັງຈາກທີ່ເຮັດອັນນີ້ແລ້ວ ນ້ອງເພິ່ນກໍຊິສີເລີຍທຸກຄົນເອີຍ. ນີ້ເມັດເຂົ້າ ເຂົ້າກໍເຂົ້າໄຮ່ ແຕ່ວ່າເຮົາຕ້ອງນີ້ແຫຼະ ຕ້ອງເຮັດແບບນີ້ແຫຼະ. ການເຮັດກໍຕ້ອງໃຊ້ເວລາຢູ່ເດ້ 1 ຊົ່ວໂມງ 2 ຊົ່ວໂມງເພື່ອຊິແລ້ວທຸກຄົນເອີຍ. ເອົາ ຫຼັງຈາກທີ່ເຮັດແບບນັ້ນແລ້ວ ກໍພາກັນສີແບບນີ້ເລີຍ. ສີກໍຕ້ອງມີສະວິດເປີດຢູ່ນີ້ທຸກຄົນເອີຍ. ຖ້າວ່າເປີດນີ້ກໍອື້ໂລດແຫຼະ. ເອົາ ນັ້ນແຫຼະ ຍາມຕອນແລງນະ ນ້ອງເພິ່ນ ມັນໜ້າຈະຮ້ອນ ເຫື່ອອອກອີ່ຫຍັງ ເອິກແມ່ນ ໂຄດຮ້ອນເລີຍຕອນນີ້. ເອົາ ໂອ້ ການຢຽບກໍນີ້ແຫຼະ ຕ້ອງໄດ້ຄ່ອຍຢຽບຄ່ອຍນັ້ນແຫຼະທຸກຄົນເອີຍ. ຖ້າວ່າກ່ຽວເອົາ ຫຼືວ່າໃສ່ໂຮງປັ່ນໂຮງຫຍັງ ມັນຈະບໍ່ໄດ້ເຮັດແບບນີ້ທຸກຄົນເອີຍ. ອັນນີ້ກໍເຂົາເຈົ້າຫູດເອົາຕາມເບິ່ງ ລັກສະນະແບບນີ້ແຫຼະ. ອ້າວ ທຸກຄົນເອີຍ ມາຢູ່ກັບຜູ້ສາວນ້ອຍນະ. ອັນນີ້ຄືວິຖີຊີວິດສາວນ້ອຍຢູ່ໃນເຂດຊົນນະບົດທຸກຄົນເອີຍ. ເຂົາເຈົ້າກະໃນຍາມຕອນແລງກໍຄື ຊ່ວຍວຽກພໍ່ແມ່ແບບນີ້ແຫຼະ ທຸກຄົນເອີຍ. ນີ້ແຫຼະຄືຊ່ວຍວຽກພໍ່ແມ່ຫຼັກໆເລີຍ ຄືສີເຂົ້າສີນ້ຳນີ້ແຫຼະ. ເອົານະ ເປັນໝູ່ບ້ານທີ່ບ່າວເກເຄີຍມາຕະຫຼອດເລີຍທຸກຄົນ. ໂອ້ ຢ່າຊົ່ວອູຍ ພໍ່ເຖົ້າເພິ່ນມາແຕ່ໄປຫາຟືນ ຊິມາ ຜິງໄຟໃນຍາມຕອນເຊົ້າຕອນຫຍັງນີ້ແຫຼະ. ມາແຕ່ໄປຫາຟືນແຕ່ດົງແຕ່ປ່າແຖວໆນີ້ ໄປຫາເອົາ ມັນກະງ່າຍໆຢູ່ເດ້ທຸກຄົນເອີຍ ຫາເອົາແຖວນີ້ເລີຍ. ໂອ້ ລູກຄ້າເຕັມຮ້ານເລີຍ. ໂອ້ ລູກຄ້າເຕັມຮ້ານເລີຍ ເຂົ້າມາຊື້ເຄື່ອງ. ໂອ້ ນີ້ຍັງລວຍບໍ່? ນີ້ຂາຍທຸກຢ່າງເລີຍທຸກຄົນເອີຍ. ໂອ້ ເອົາຕ້ອງພໍດີອໍເອີຍ ອັນນີ້ ເຢືອງທາງເປດໃນເວນູປະກອບທາງ. ປະເຫລະກັດເທື່ອ ຈ້ອງດອກໂລ 15. ອ້າວ ທຸກຄົນເອີຍ ຜ່ານໄປເປັນ 1 ນາທີນະ ໄດ້ຂຶ້ນເຮືອນລຸງຕາບ່າວເກຢູ່ຈຸດນັ້ນ ແປັບໜຶ່ງໄດ້ຂຶ້ນຈຸດນັ້ນ ຕອນນີ້ກະມາຢູ່ຈຸດນີ້ທຸກຄົນເອີຍ. ນີ້ແຫຼະເປັນວິຖີຊີວິດຊາວບ້ານຢູ່ໃນເຂດນີ້ທຸກຄົນເອີຍ. ໃນຊ່ວງລະດູນີ້ເຂົາເຈົ້າກໍພາກັນ ອັນ ຫາດອກແຄມດອກຫຍັງມາເດັດດອກແຄມນະ ໂລໜຶ່ງ 15,000 ກີບ ເຂົາເຈົ້າເຮັດ ແລ້ວກໍຕ້ອງໄດ້ຕາກໃຫ້ມັນແຫ້ງກ່ອນທຸກຄົນເອີຍ. ຕາກໃຫ້ມັນແຫ້ງແລ້ວເຂົາເຈົ້າຈະຊື້ໂລ 15,000 ກີບ ກໍຕົກຢູ່ໂລຈະ 50 ບາດບໍ່ ຫ້າຫົກ ບໍ່ຮອດດອກ 20 ບາດທຸກຄົນນະ. ນີ້ຜູ້ສາວນ້ອຍກໍພາກັນນັ່ງຜິງໄຟ. ໂອ້ ໂດນ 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 ຢ່າຕະໂດນກີ ອະໄລຫາຕ້ອງບໍ່? ກໍໄປຊ່ວຍຫາຕ້ອງ ຢ່າຕ້ອງ ຢ່າຕ້ອງ. ໂອ້ ຜູ້ສາວ ບໍ່ທະລຸ ຜູ້ສາວທຸກຄົນເອີຍ. ນີ້ເປັນກອງຟືນ ກອງຟືນກອງໄຟນະ ເຂົາເຈົ້າກໍຫາມາແຕ່ດົງແຕ່ປ່າຄືກັນ ອັນນີ້ທຸກຄົນເອີຍ ມາໄວ້ຢູ່ຕາລ່າງເລົ້າເຂົ້າ. ນີ້ຄືເລົ້າເຂົ້ານະ ເອົາ ເຂົາເຈົ້າຈະມາມ້ຽນມາເກັບໄວ້ຢູ່ຈຸດນີ້. ນີ້ເປັນບ່ອນເຂົາເຈົ້າເອົານ້ຳກິນເດ້ນະ. ຢູ່ໃນເຂດນີ້ນີ້ມີແຕ່ຜູ້ສາວເລີຍໄປເອົານ້ຳກິນທຸກຄົນເອີຍ. ກູລະເບີເລີຍແມ່ເອັດເດີ ບັດນີ້ແມ່ນໄທໃນເລີຍ. ອໍ ເອົາ ເອົາ ບ່ອນເອົາກໍງ່າຍຢູ່ທຸກຄົນເອີຍ. ລັກສະນະມັນຈະອອກແບບນີ້ແຫຼະນີ້. ການສູບນ້ຳເຂົາເຈົ້າຕ້ອງໃຊ້ດ້ວຍແສງໂຊລາເຊວສາມແຜ່ນເລີຍນີ້ ແລ້ວກໍສູບອັນນີ້ແຫຼະ ເຂົາເຈົ້າເຮັດ ມັນຈະສູບອັດຕະໂນມັດເອງມັນເລີຍນະ ນີ້ສາມແຜ່ນເລີຍ. ໝູ່ບ້ານເຂົາເຈົ້າເປັນໝູ່ບ້ານທີ່ອຸດົມສົມບູນເລີຍ. ທຸກຄົນເອີຍ ເອົາ ເອົາ ນີ້ນ້ອງເພິ່ນ ອັນນັ້ນຄືສະວິດ ນ້ອງເພິ່ນກຳລັງປິດສະວິດ ປິດເປີດນ້ຳ. ເປັນໝູ່ບ້ານທີ່ມີນ້ຳກິນເດ້ ແລ້ວກໍອຸດົມສົມບູນດ້ວຍນ້ຳນີ້ແຫຼະທຸກຄົນ. ຫຼັງຈາກທີ່ເຂົາເຈົ້າໄດ້ສູບ ໄດ້ປ່ອຍນ້ຳເຕັມຄຸ ຕອນນີ້ກໍກຳລັງຫາບເມືອເຮືອນເລີຍທຸກຄົນເອີຍ. ນີ້ລະເຮືອນນ້ອງເພິ່ນກໍຄືຈຸດນີ້ລະ. 20 ແມັດກໍໜ້າຈະຮອດເຮືອນເລີຍທຸກຄົນເອີຍ. ໂອ້ ນີ້ນະ ແລ້ວກໍຍ່າງຂຶ້ນເຮືອນອີກ. ມາຢູ່ຈຸດນີ້ທຸກຄົນເອີຍ ມາເບິ່ງນ້ອງເພິ່ນກະຫົດຜັກໃນຍາມຕອນແລງ ຫົດຜັກຫົດອີ່ຫຍັງ ຫົດສວນນະ ເຮົາຕ້ອງເອີ້ນວ່າຫົດສວນ. ແອມັນລະເບີນ ແອມັນ ແອມັນ ແອມັນ. ເອີ ເອົາ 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 ກູລະເບີເລີຍບໍ່ ແມ່ລົກນີ້. ມານາຈະຫົດເກືອບທຸກຕອນແລງ ຕອນແລງລາວມາຈະລົງຫົດແບບນີ້ເລີຍ. ທຸກຄົນເອີຍ ນີ້ແຫຼະ ໜ້າຈະຫົດແບບນັ້ນແຫຼະ. ໂອ້ ໝາກແຕງງາມ ກຳລັງງາມເລີຍຕອນນີ້. ມັນກຳລັງຊິເປັນໝາກນີ້ ນີ້ ເອີ ກຳລັງຊິເປັນໝາກເດ້ນີ້ ຍັງອີກເດືອນໜຶ່ງ. ໂອ້ ອັນນັ້ນແຫຼະ 2 ປີແລ້ວເພິ່ນວ່າປູກບ່ອນນີ້. ຍັງອີກ 2 ເດືອນ ຫຼືວ່າເດືອນໜຶ່ງ ເຮົາຈະໄດ້ກິນໄດ໋ທຸກຄົນເອີຍ. ນີ້ ມັນຈະເປັນແບບນີ້ ນີ້ ມັນຈະເລີ່ມເປັນໝາກແລ້ວເດ້. ຫອມປ້ອມ ຫອມຫຍັງ ຜັກອີ່ຕູ້ບໍ່ນັ້ນແມ່ນ. ໄປ ໄປ ມາເບິ່ງສາວນ້ອຍຫົດນ້ຳ ຫົດຜັກອີ່ຫຍັງ. ອັນນີ້ແມ່ນຫອມບົວເດ້ ກຳລັງເປັນກາບເປັນຫຍັງນີ້. ອັນນີ້ແມ່ນຟືນ ເຮືອນນ້ອງເພິ່ນກໍໜ້າຈະມີຟືນໄຟ ເຂົາເຈົ້າເອົາມານີ້ ເປັນຟືນບັກໃຫຍ່ກໍມີນີ້ ເອົາໄວ້ເຮັດຢູ່ຄົວກິນຢູ່ໃນເຮືອນນີ້ແຫຼະທຸກຄົນເອີຍ. ຢູ່ເຂດນີ້ນະ ເຂົາເຈົ້າຈະບໍ່ໄດ້ໃສ່ຖ່ານໃສ່ຫຍັງ ມີແຕ່ເອົາຟືນມາແຕ່ດົງແຕ່ປ່ານີ້ແຫຼະ ເອົາມາແຕ່ງຢູ່ຄົວກິນໃນຍາມຕອນເຊົ້າຕອນແລງ. ເກັບມ້ຽນໄວ້ແບບນີ້ເລີຍ ເອີ ສະບາຍທຸກຄົນເອີຍ. ນີ້ແມ່ນໄມ້ ມັນໜ້າຈະເປັນໄມ້ແຄນເດ້ ເຂົາເຈົ້າເລື່ອຍເປັນແຜ່ນເປັນແປນແລ້ວຕອນນີ້ນະ. ໜ້າຈະແມ່ນມື້ວານມື້ຊືນນີ້ເຂົາເຈົ້າເລື່ອຍ ຕາມເບິ່ງນະ. ທຸກຄົນເອີຍ ເອົາ ນີ້ເປັນບ່ອນເຂົາເຈົ້າຜິງໄຟ. ໜ້າຈະແມ່ນເລົ້າເຂົ້າ ເລົ້າເຂົ້າຂອງເຂົາເຈົ້າ ເລົ້າເຂົ້າຂອງຊາວບ້ານນີ້ແຫຼະ. ທາງນີ້ກໍຄືອີກໝູ່ບ້ານໜຶ່ງເດ້ທຸກຄົນເອີຍນະ ຫ່າງຈາກໝູ່ບ້ານຕົວນັ້ນກໍປະມານ 50 ແມັດນີ້ແຫຼະ. ເອີ ເອົາ ເອົາ. ນີ້ ເດີ ຈູຕິຈູອາຕັງ ເອົາ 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 ເຂົາເຈົ້າໄປຂາຍແຄມແລ້ວຕອນນັ້ນນີ້. ນີ້ເປັນບ່ອນເຂົາເຈົ້າຕາກແຄມ. ນີ້ມັນໜ້າຈະແມ່ນເຂົາເຈົ້າຊື້ເດ້ທຸກຄົນເອີຍ. ໂອ້ ເດ້ ເດ້ ເຂົາເຈົ້າຊື້ເອົາແລ້ວ. ໂອ້ ເດີ ຈົວະເບິ່ມມາອາກີເຈົ້ານີ້ບໍ່? ບາໂທ້ ເມື່ອຍກຸຍນີ້ ໂວ້ ບາ ທຸກຄົນເອີຍ ຫຼານຊາຍເພິ່ນໄດ້ອອງເອງມາແຕ່ພູເລີຍເດ້ນີ້ເດ້. ເອີ ເອົາ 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 ນີ້ມາຮອດເຮືອນກໍຕ້ອງໄດ້ເດັດ ເດັດແບບນັ້ນລະ ເອົາຕອກເອົາຫຍັງມາມັດເດ້. ເອົາ ນີ້ ຫຼັງຈາກທີ່ເດັດແບບນັ້ນກໍພາກັນຈະຕາກແບບນີ້ເລີຍທຸກຄົນເອີຍ. ນີ້ ເອົາຢາງເອົາຫຍັງມາມັດ ນີ້ ມັນໜ້າຈະແມ່ນມື້ອື່ນມື້ຮືພຸ້ນແຫຼະຈຶ່ງແຫ້ງ. ຊ່ວງນີ້ນະມັນຍັງບໍ່ທັນໄດ້ແຫ້ງພຸ້ນ ຕາກໄວ້ເປັນເດີ່ນແບບນີ້ເລີຍນະ. ອັນນີ້ຄືອາຊີບຫຼັກຂອງໝູ່ບ້ານ ອາຊີບຫຼັກຂອງຊາວບ້ານຢູ່ໃນເຂດນີ້ນະ ເຂົາເຈົ້າຈະເຮັດແບບນີ້ທຸກຄົນນະ. ນີ້ລະ ຕາກໄວ້ແບບນີ້ເລີຍນະ. ມັນໜ້າຈະແມ່ນສອງສາມມື້ມັນຈຶ່ງໄດ້ແຫ້ງ ຈຶ່ງໄດ້ຂາຍທຸກຄົນເອີຍ. ນີ້ອີກຈຸດໜຶ່ງ ບ່ອນຈຸດເຂົາເຈົ້າຕາກແຄມ. ໂອ້ໂຫ ນີ້ເປັນຕະຫຼາດແຄມເລີຍກໍວ່າໄດ້ທຸກຄົນເອີຍ. ແຖວໆນີ້ນະເຕັມໄປດ້ວຍແຄມເລີຍ. ບໍ່ໂຕ ຈ້າ. ຫຼັງຈາກທີ່ເຂົາເຈົ້າຕາກແຫ້ງແລ້ວ ເຂົາເຈົ້າມາໃສ່ເປົາແບບນີ້ ນີ້ ມາໃສ່ກະສອບແບບນີ້. ເອີ ແມ່ນເຂົາເຈົ້ານີ້ແຫຼະ. ໄປແລ້ວບໍ່? ໂອ້ ອາຕ້ອງແຍະໆຕຽງກັນເດ້. ເອີ ເອົາໆ ນີ້ແຫຼະເຈົ້າຂອງແຄມ ຫຼາຍໆແມ່ນເພິ່ນນີ້ແຫຼະ. ໂອ້ ເພິ່ນນີ້ຮັບຊື້ແຄມດິບ ແລ້ວກໍຈະມາຕາກໃຫ້ມັນແຫ້ງແບບນີ້. ເອີ ໂອເຄ ທຸກຄົນເອີຍ ໄດ້ພໍ້ເຈົ້າຂອງແຄມ ຫຼືວ່າໄດ້ພໍ້ເຖົ້າແກ່ແຄມ. ນີ້ ເຮືອນຫຼັງນີ້ແມ່ນເຮືອນທີ່ຮັບຊື້ແຄມເລີຍກໍວ່າໄດ້ທຸກຄົນເອີຍ. ບ້າ ນີ້ແມ່ນເຂົາເຈົ້າໄດ້ຕາກ ມັນໜ້າຈະແມ່ນເຂົາເຈົ້າຕາກແຕ່ຕອນເຊົ້າເດ້ນີ້ ພໍຮອດຕອນແລງແລ້ວເຂົາເຈົ້າມາເກັບມ້ຽນຄືເກົ່າທຸກຄົນເອີຍນະ. ນີ້ ຈຸດນີ້ ທາງເບື້ອງນີ້ມັນໜ້າຈະແຫ້ງໝົດແລ້ວ ມັນໜ້າຈະແຫ້ງໝົດແລ້ວແຖວນີ້. ເອົາ ຫຼຽວທາງໃດເຮົາຈະເຫັນດອກແຄມໄປເບິດຊ່ວງນີ້ທຸກຄົນເອີຍ. ມີແຕ່ໝູ່ບ້ານເຂົາເຈົ້ານີ້ເຕັມໄປດ້ວຍໝູ່ບ້ານດອກແຄມເລີຍ. ອາຊີບຫຼັກຫາເງິນຂອງເຂົາເຈົ້າເຕັມໄປດ້ວຍດອກແຄມຊ່ວງນີ້. ນີ້ ອັນນີ້ເຂົາເຈົ້າຈະເຂົ້າຕາກຢູ່ໃນສວນເລີຍ ແບບນີ້ເລີຍ. ວ້າ ໂຕນີ້ເຂົາເຈົ້າຈະຕາກເປັນແຖວເລີຍ. ມັນໜ້າຈະແມ່ນໃນຊ່ວງຕອນເຊົ້າເດ້ ເຂົາເຈົ້າຈະຕາກ. ອາດຈະແມ່ນຕອນເຊົ້າມື້ອື່ນເຂົາເຈົ້າໄປປິ່ນອີກເບື້ອງໜຶ່ງອີກນະ. ນີ້ ອັນນີ້ມັນລັກສະນະແບບນີ້ມັນໜ້າຈະແຫ້ງເບິດແລ້ວ. ລັກສະນະແບບນີ້ມັນໃກ້ຈະແຫ້ງໝົດແລ້ວເດ້ ນີ້ທາງພາກເບື້ອງນີ້. ສ່ວນທາງພາກເບື້ອງນີ້ມັນຍັງບໍ່ທັນໄດ້ແຫ້ງນະ. ນີ້ ຜູ້ເຂົາເຈົ້າຕາກເປັນແຖວເລີຍ. ເຂົາເຈົ້ານີ້ເຂົາເຈົ້າໄປຊື້ເອົາເດ້. ຖາມເຂົາເຈົ້າເມື່ອກີ້ວ່າໂລ 10,000 ກີບນະ. ຊື້ແລ້ວ ຫຼັງຈາກທີ່ຊື້ແລ້ວເຂົາເຈົ້າມາຕາກຄືນໃຫ້ມັນແຫ້ງແບບນີ້ທຸກຄົນ. ນັ້ນແຫຼະ ເຖົ້າແກ່ນະ ເຮົາຕ້ອງເອີ້ນວ່າເຖົ້າແກ່ ພໍ່ຄ້າເລີຍກໍວ່າໄດ້ທຸກຄົນ ເຮົາຕ້ອງເອີ້ນພໍ່ຄ້າ. ບ້າໂຕ ໝູ່ບ້ານດອກແຄມ ໝູ່ບ້ານທີ່ຮັບຊື້ດອກແຄມຫຼາຍ. ນີ້ ອັນນີ້ແມ່ນເຂົາເຈົ້າມາແກະດອກແຄມແຫຼະ. ນີ້ອີກເປັນຈຸດໜຶ່ງທີ່ຈຸດເຂົາເຈົ້າຊື້ດອກແຄມ. ໂອ້ໂຕ ໂຄດຫຼາຍເລີຍທຸກຄົນເອີຍ. ນີ້ ເຮົາຈະອວຍທາງໃດຈະເຫັນດອກແຄມໄປເບິດ ຊ່ວງລະດູນີ້ນະ. ນີ້ເປັນຮ້ານອ້າຍນີ້ແຫຼະ. ໂຕ ນີ້ຍັງບໍ່ທັນຮອດຊົ່ວໂມງເດ້ ຮອດຊົ່ວໂມງແລ້ວເຂົາເຈົ້າຈະມາເອົາໃສ່ສອບໃສ່ເປົ້ານີ້ແຫຼະ ແຖວນີ້. ນີ້ແຫຼະທີ່ອ້າຍເພິ່ນໄດ້ຊື້ມາ. ໂອ້ ໜ້າຈະຫຼາຍກິໂລຢູ່ເດ້. ອັນນີ້ກໍໜ້າຈະຕົກຢູ່ ໂອ້ ຕົກຢູ່ 5 ກິໂລເລີຍຢູ່ບ່ອນນີ້. ອໍ 5 ໂລກໍຫ້າສີ່ຊາວ 20,000 20,000 ທຸກຄົນເອີຍ ໂລ 4,000 ກີບ. ອ້າວ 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 ນີ້ແຫຼະ. ອັນນັ້ນ ລັກສະນະແບບນີ້ແຫຼະ ເຂົາເຈົ້າມາຂາຍທຸກຄົນເອີຍ ຕ້ອງໄດ້ເອົາຊິງເອົາຫຍັງມາຕິດ. ນີ້ຮ້ານອ້າຍໃຫຍ່ເຮົາ. ໂອ້ ມາຢູ່ອີກຈຸດໜຶ່ງ ອັນນີ້ຄືເຮົາໄດ້ລົງເຊ ໄດ້ໃຫ້ທຸກຄົນໄດ້ເບິ່ງນະ. ນີ້ຄືເຂົາເຈົ້າກໍພາກັນຫາປາ ຕີນ້ຳ ຕີນ້ຳໄຫຼປາພຸ້ນແຫຼະ ຕຸ່ມ. ເອົາ ທຸກຄົນເອີຍ ຫຼັງຈາກທີ່ຕີຮຽບຮ້ອຍແລ້ວ ຕອນນີ້ກໍພາກັນຢາມມອງເລີຍ. ອັນນີ້ຄືເຮືອເດ້ ເຮືອເຂົາເຈົ້າ ຫຼືວ່າເຮືອເຂົາເຈົ້າທີ່ຢາກຂ້າມລົດຂ້າມຫຍັງນັ້ນແຫຼະ ແຕ່ວ່າຕອນນີ້ເຂົາເຈົ້າດຶງຂຶ້ນໝົດແລ້ວທຸກຄົນເອີຍ. ນີ້ເຂົາເຈົ້າດຶງຂຶ້ນແບບນີ້ໝົດແລ້ວນະ. ມັນເປັນເຮືອໃຫຍ່ ເຮືອຈັກສີ່ສູບ ແຕ່ສະໄໝຊ່ວງເຂົາເຈົ້າແກ່ໄມ້ແກ່ຫຍັງ ແຕ່ວ່າຕອນນີ້ນະ ເຂົາເຈົ້າບໍ່ໄດ້ແກ່ໄມ້ແລ້ວ ເຂົາເຈົ້າເຮັດບັກຂ້າມເຊ ເຮັດບັກຂ້າມເຊແບບນີ້. ອັນນີ້ຄືບັກໃຫຍ່ ເອົາ ບັກໃຫຍ່ເລີຍ. ມັນໜ້າຈະແມ່ນຜູ້ສາວໄດ໋ທີ່ຂ້າມເຮືອມື້ນີ້ຮະ ແຕ່ວ່າເຂົາເຈົ້າໃສ່ໝວກເບິດ ເຮົາຈະໄດ້ບໍ່ເຫັນວ່າຈັກຜູ້ໃດ. ປໍໂຕ ຖ້າວ່າຂ້າມເຮືອໄປນຳກັນກໍໜ້າຈະເຫັນນ້ອງເພິ່ນທຸກຄົນເອີຍ. ນີ້ ຂ້າມເອົາລົດທີ່ຢູ່ຝັ່ງນັ້ນແຫຼະນະ ສອງຄັນລົດ. ນີ້ເຂົາເຈົ້າຈະຂັບແບບນີ້ເລີຍນະ ການຂ້າມໄປຂ້າມມາກໍປະມານ ລວມໆທັງໝົດກໍປະມານ 3 ນາທີ. ຂ້າມໄປປຶກຝັ່ງນັ້ນ ແລ້ວເຂົາເຈົ້າຂັບຂຶ້ນມາເລີຍ ຂັບຂຶ້ນມາກໍຈອດຝັ່ງນີ້ຄືເກົ່າ. ພຸ້ນແຫຼະ. ນີ້ແຫຼະ ຫຼັງຈາກທີ່ເຂົາເຈົ້າຈຶ່ງຈອດມາ ແລ້ວເຂົາເຈົ້າຂຶ້ນປັບ ແລ້ວກໍພາກັນອອກເຮືອແລ້ວຂັບເລີຍນະ. ມັນໜ້າຈະແມ່ນຄົນຢູ່ໃນໝູ່ບ້ານນີ້ແຫຼະທຸກຄົນເອີຍນະ. ຈອດຈຶກເລີຍ. ເອົາ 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 ຫາບ່ອນປິດລົດບາດນີ້. ຈຸ້ມ. ລົດມາອີກແລ້ວເດ້ ທາງພຸ້ນ. ເອົາ ເອົາ ນີ້ ທາງນີ້ເຂົາເຈົ້າກໍມາແຕ່ໄປຫາປູຫາປາ ມາແຕ່ໄປຕີມອງໃສ່ມອງອີ່ຫຍັງ. ທຸກຄົນເອີຍ ນີ້ແຫຼະ ມັນຍັງໄດ້ຢູ່ເດ້ ປາຢູ່ໃນເຂດນີ້. ອັນນີ້ແມ່ນເຊືອກທີ່ເຂົາເຈົ້າມັດເຮືອບັກນີ້ແຫຼະ ມັນເປັນເຊືອກໃຫຍ່ເລີຍພຸ້ນ ເຂົາເຈົ້າໜ້າຈະມັດຢູ່ເທິງພຸ້ນເລີຍ ມັດໃສ່ຮາກໄມ້ອັນນີ້ ກົກໝາກເດື່ອຫຍັງປະມານນັ້ນແຫຼະ. ກົກອັນນີ້ກິນໝາກມັນໂຄດແຊບເລີຍ. ອັນນີ້ກໍໜ້າຈະຂ້າມລອບສອງນະ ເພາະວ່າຕອນແລງເຂົາເຈົ້າກັບມາແຕ່ເມືອງແຕ່ຫຍັງ ເຂົາຈະຂ້າມຢູ່ຈຸດນີ້ຈຸດດຽວເລີຍ. ປ້າໂຕ ມັນໜ້າຈະແມ່ນຄົນຢູ່ໃນໝູ່ບ້ານນີ້ແຫຼະທຸກຄົນນະ ເຂົາເຈົ້າມາແຕ່ຕະຫຼາດຕະຫຼີ. ເອົາ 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 ແລ້ວກໍພາກັນຂັບຂຶ້ນຈອດຈຶກບາດນີ້ ນີ້ ໂອ້ ໄປ. ເອົາ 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 ເອົາ. ໂອ້ໂຫ ເກັ່ງ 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 ນ້ອງຄົນນີ້ຈະໄດ້ຂ້າມເຮືອເລີຍທຸກຄົນເອີຍ. ອັນນີ້ແຫຼະຊູເຟີເຮືອ ໂອ້ ຍ່າງຂຶ້ນເລີຍ ບໍ່ຫຼຽວເລີຍທຸກຄົນເອີຍ. ອັນນີ້ຄືຊູເຟີເຮືອຢູ່ໃນມື້ນີ້ ຖ້າໃຜທີ່ຢາກຂ້າມລົດຈັກ ຫຼືວ່າມໍເຕີໄຊ ກໍຕ້ອງໄດ້ອາໄສນ້ອງຄົນນີ້ແຫຼະທີ່ໄດ້ຂັບເຮືອທຸກຄົນເອີຍ. ນ້ອງຄົນນີ້ແຫຼະທີ່ໄດ້ຂັບເຮືອຈຸດນີ້ນະ. ອັນນັ້ນຄືເຮືອເຂົາເຈົ້າທີ່ມາແຕ່ຫາຢູ່ຫາກິນນັ້ນແຫຼະທຸກຄົນເອີຍ. ສ່ວນທາງນີ້ແມ່ນຜູ້ສາວ ຜູ້ສາວຈະອາບບ່ອນນີ້ແຫຼະ ບ່ອນຈຸດດຽວ ແລ້ວກໍຈະມີສອງຈຸດນະ. ຢູ່ນີ້ກໍແມ່ນຜູ້ສາວ ແລ້ວກໍຢູ່ທາງພຸ້ນກໍໜ້າຈະແມ່ນຜູ້ສາວເບິດ. ເຂົາເຈົ້າພາກັນຈະອາບນ້ຳແບບນີ້ເລີຍ. ອ້າຍເພິ່ນກໍມາແຕ່ໄປໃສ່ມອງຊ່ວງນີ້ ຊ່ວງນີ້ກໍກຳລັງຮິດເລີຍ ເລື່ອງການຕີມອງຕີຫຍັງ ເລື່ອງການຕີນ້ຳ. ທຸກຄົນເອີຍ ນີ້ແຫຼະ ຕອນນີ້ບ່າວເຄກໍຍັງຢູ່ຈຸດນີ້. ອັນນີ້ຄືທາງລົງເຊ ຫຼືວ່າທາງລົດໃຫຍ່ລົດຫຍັງກໍຕ້ອງໄດ້ລົງຢູ່ນີ້ຈຸດດຽວ. ຖ້າວ່າລົດໃຫຍ່ກໍຕ້ອງໄດ້ຂ້າມເປັນເຮືອໃຫຍ່ ຫຼືວ່າບັກໃຫຍ່ ຖ້າວ່າລົດນ້ອຍກໍຕ້ອງໄດ້ຂ້າມເຮືອນ້ອຍເຮືອຫຍັງນີ້ ເຂົາເຈົ້າຈະແບ່ງກັນເດ້. ເອົາ ທຸກຄົນເອີຍ ຕອນນີ້ກໍໜ້າຈະຂຶ້ນແຕ່ນ້ຳເຊແລ້ວ ກຳລັງຍ່າງໄປກາງໝູ່ບ້ານ. ຕອນນີ້ເວລາກໍ 17 ໂມງ ຫຼືວ່າ 5 ໂມງທຸກຄົນເອີຍ. ບ່າວສາລີກໍໜ້າຈະຍ່າງກ່ອນເລີຍເພິ່ນນະ. ພໍມາຮອດຕອນນີ້ເຂົາເຈົ້າກໍພາກັນດັງໄຟດັງຫຍັງແບບນີ້ແຫຼະ ເພື່ອຊິຜິງໄຟໃຫ້ຍາມຕອນແລງ ຂຶ້ນແຕ່ອາບນ້ຳອາບໃນກໍພາກັນຜິງໄຟ. ໂອ້ ເອົາ ເອົາ ເອົາ. ອັນນີ້ຄືຄວາຍເຂົາເຈົ້າ ໃນຈຸດຮົ່ມຈຸດນີ້ເປັນຈຸດແລ້ງຄວາຍເລີຍ ແລ້ງຄວາຍຄອກຄວາຍໃນຍາມຕອນແລງນະ. ໃນຊ່ວງລະດູນີ້ເຂົາເຈົ້າຈະໄລ່ເມືອບາງຊ່ວງເລີຍທຸກຄົນເອີຍ ບາງຊ່ວງເຂົາເຈົ້າກໍບໍ່ໄດ້ໄລ່ເມືອ. ເອົາ ພາກັນນັ່ງຜິງໄຟ ຜິງໄຟແລ້ວກໍເດັດດອກແຄມໄປນຳ. ເປັນແບະເປັນຫຍັງ ມັນຈະຢູ່ແບບນີ້ແຫຼະ. ໂອ້ ແຖວນີ້ເຕັມເລີຍເດ້ ມັນໜ້າຈະແມ່ນເຂົາເຈົ້າໄດ້ຊື້ເດ້ທຸກຄົນເອີຍ. ມັນໜ້າຈະແມ່ນເຂົາເຈົ້າຊື້ ຊື້ແລ້ວເຂົາເຈົ້າມາເດັດໆເອົາເອງເດ້. ພຸ້ນ ໂອ້ ແມ່ນແຫຼະ ກະສອບນັ້ນກໍຄືກະສອບດອກແຄມແຫຼະທຸກຄົນເອີຍ. ເຕັມອາຍະໄປດ້ວຍດອກແຄມເລີຍ. ນີ້ກໍເປັນບ່ອນເຂົາເຈົ້ານັ່ງເດັດດອກແຄມ. ອັນນີ້ແຫຼະທີ່ເຫຼືອແຕ່ເຂົາເຈົ້າເດັດ ແລ້ວມັນຍັງເຫຼືອແຕ່ອັນນີ້ມັນທຸກຄົນເອີຍ. ສຳລັບດອກມັນລະເຂົາເຈົ້າເດັດເອົາໄປຂາຍເບິດແລ້ວ. ນີ້ ຊ່ວງນີ້ຕອນແລງ ຊ່ວງນີ້ເຂົາເຈົ້າກໍພາກັນ ສຳລັບເດັກນ້ອຍກໍແບບນີ້ແຫຼະ. ເຈາະອັນເດົາແນ່ ເຈາະອັນເດົາ ເຈາະບີ ໂອ້ ເຈາະເອດມາ ເຈາະມຽດບໍ່ ເຈາະເອດເລີຍ. ນີ້ແຫຼະ ເຂົາເຈົ້າຫຼິ້ນແບບນີ້ແຫຼະ. ອ້າວ ທຸກຄົນເອີຍ ນີ້ແຫຼະ ບ່າວເກຈະໃຫ້ທຸກຄົນໄດ້ເບິ່ງວິຖີຊີວິດຊາວບ້ານໃນຍາມຕອນແລງໆເລີຍກໍວ່າໄດ້ ຢູ່ທີ່ເຂດຊົນນະບົດ ສປປ ລາວ ທຸກຄົນເອີຍ. ນີ້ ໃນຍາມຕອນແລງຊ່ວງລະດູນີ້ນະ ເຂົາເຈົ້າຈະໄລ່ງົວໄລ່ຄວາຍ ແລ້ວກະໄປຫາດອກແຄມດອກຫຍັງ ເອົາ ຢ່າງທີ່ທຸກຄົນໄດ້ເຫັນໃນວິດີໂອຫັ້ນແຫຼະທຸກຄົນເອີຍ. ຕອນນີ້ບ່າວເກກະຊິກັບເມືອບ້ານນະ ຂີ່ມໍເຕີໄຊກັບບ່າວເກນີ້ແຫຼະ. ນີ້ ຢ່າງທີ່ທຸກຄົນໄດ້ເຫັນນະທຸກຄົນເອີຍ ໄດ້ຈອດມໍເຕີໄຊໄວ້ຈຸດນີ້ເລີຍ. ຄືງົວຄວາຍເຂົາເຈົ້າມັນຈະເມືອເອງມັນ ໂດຍທີ່ບໍ່ຕ້ອງໄລ່ເມືອໄລ່ຫຍັງນະ. ປົກກະຕິຊ່ວງນີ້ເຂົາເຈົ້າບໍ່ໄດ້ລ້ຽງເດ້ທຸກຄົນເອີຍນະ ເຂົາເຈົ້າຈະປ່ອຍໄວ້ຢູ່ແຖວທົ່ງນາແຖວນັ້ນເລີຍນະ. ນີ້ ແຕ່ວ່າຕອນນີ້ມັນກໍຈະເມືອເອງມັນ ແລ້ວເຈົ້າຂອງມັນຈະຜູກບ່ອນແລງບ່ອນຄອກນີ້ແຫຼະ. ເອົາ ທຸກຄົນເອີຍ ຕອນນີ້ກໍໄດ້ຂີ່ມໍເຕີໄຊເມືອບ້ານນະ. ນີ້ ໂອ້ ປາ ໄປຕໍ່ສາຍຂຶ້ນກະນຳ ເຮົາຕ້ອງໄດ້ລັດເອົາທາງນີ້. ຈາກໄດ້ 90 ລົງເຫຼືອ 63 ເຄິ່ງໜຶ່ງເນາະ. 20 ນາທີວິດີໂອນີ້ແສນ ຊົ່ວໂມງກວ່າ 2 ຊົ່ວໂມງກວ່າເນາະ. ຊົ່ວໂມງຜ່ານໄປນີ້ 150 ປາຍຊົ່ວໂມງ. ໂອ້ຍ ສາທຸ. ເອົາ ທຸກຄົນເອີຍ ຕອນນີ້ກໍໄດ້ອອກຈາກໝູ່ບ້ານເປັນ 1 ກິໂລແລ້ວນະ. ກໍຊິເຂົ້າອີກໝູ່ບ້ານຈຸດໜຶ່ງ. ຕອນນີ້ກໍໜ້າຈະແມ່ນ 17 ໂມງເຄິ່ງໆເລີຍ 30-40 ນາທີນີ້ແຫຼະ. ຕອນນີ້ກຳລັງຂີ່ມໍເຕີໄຊ. ຈົ້າແນວເຮັດແບບ ປາ ຈອດປຶບບາດ ເອົາ ຮອດຈຸດນີ້ແລ້ວ ໂອ້ ເຂົາເຈົ້າເຮັດລາບອີ່ຫຍັງບໍ່ ຢູ່ເທິງເຮືອນ ແກັກໆໆໆຢູ່ທຸກຄົນເລີຍ.